ສະບາຍດີເດີກວ່າ. ສະບາຍດີ. ອ້າຍບໍ່ໄດ້ມາ ເສຍໃຈນຳເດີ. ໂດຍ. ອ້າຍກໍລູກເຂົ້າໂຮງໝໍຄືກັນ. ມື້ນີ້ກໍລູກເຂົ້າໂຮງໝໍ ສາມມື້ແລ້ວອ້າຍນະ. ພາມາໂຮງໝໍຢູ່ເມືອງເຊໂປນເດນີ້ນະ. ຄືໂຕເຫັນວານນັ້ນແຫຼະ ໄປພໍ້ກັນຢູ່ພຸ້ນ ບໍ່ໄດ້ມາຫາເພິ່ນພີ່ນ້ອງເອີຍ ສອງສາມມື້. ໄດ້ວຽກມາເນາະ. ໄຄແນ່ແລ້ວລູກ. ເມຍເຈົ້າຍັງຢູ່ໄຮ່ຢູ່ບໍ່? ແມ່ນ ຍັງຢູ່ໄຮ່. ຄົນຫຼາຍບໍ່? ໝົດແລ້ວ. ເຂົ້າຫຍັງ? ເຂົ້າແຕ່ເສ. ເຂົ້າສານບໍ່? ແມ່ນ. ໜຶ້ງສູ່ເຂົາເຈົ້າກິນນຳບໍ່? ແມ່ນ. ຍໍເຂົ້າຍໍນ້ຳເນາະ. ແມ່ນ. ພີ່ນ້ອງຫຼາຍ. ແມ່ນແຫຼະເນາະ. ຄືແຂກຄົນມານີ້ ແຂກຄົນມາເດ້. ເຮົາໄດ້ໜຶ້ງເຂົ້າເດ້. ແມ່ນ. ມີຫຍັງກໍຕ້ອງໄດ້ເອົາອອກມາສູ່ເຂົາກິນເດ້. ແມ່ນໆ. ໝົດເລີຍແມ່ນບໍ່ແນວກິນ? ໝົດເລີຍ. ເຂົ້າກັນເນາະ ໝົດເລີຍ. ໝົດເລີຍ. ເອົາ ບໍ່ເປັນຫຍັງເນາະ ໝົດກໍໝົດ. ເມຍເຈົ້າໄຫ້ບໍ່? ຍັງໄຫ້ຢູ່ບໍ່? ບໍ່. ເມື່ອຄືນນີ້ໄຫ້ບໍ່? ບໍ່. ບໍ່ໄຫ້ບໍ່? ຈັກມື້ວິດນີ້ຢູ່ໄພນີ້? ປະມານ 2 ອາທິດ. ຢູ່ໄພນະ? ແມ່ນ. ເຮັດດົນແທ້ກວ່າ. ຢູ່ດົນ. ມື້ກ່ອນຄືວ່າ 3 ມື້ ມື້ນີ້ຄືວ່າ 2 ອາທິດ. ເຂົາໄປເວົ້າໃຫ້ມັນຢູ່ 2 ອາທິດ. 2 ອາທິດ. ໄພ ດົນເດ້ພີ່ນ້ອງ. ບ້ານເຮົາອາທິດດຽວກໍໄດ້. ບ້ານເຮົາປະມານທິດໜຶ່ງພີ່ນ້ອງເອີຍ. ບາງເທື່ອກໍບໍ່ຮອດທິດຊ້ຳ 5 ມື້ນີ້ແຫຼະພີ່ນ້ອງເອີຍ ສີ່ຫ້າມື້ນີ້ກໍອອກໄດ້. ຄືວ່າ 2 ອາທິດບໍ່? ແມ່ນ. ຈະຮ້ອງບອກເດັກນ້ອຍຊຸມນາຍເຂົາຫຍັບອອກໄກໆດູ ເຂົາບໍ່ໃສ່ເສື້ອຜ້າ. ບໍ່ ເອີ້ນບອກເຂົາກໍໄດ້ ໃຫ້ຍ່າງໄປ. ເອົາ ບໍ່ປ້ອນ ເອົາມັນກິນໄດ້. ເດັກນ້ອຍຊຸມນາຍ ເອົາໃຫ້ເຂົາເຈົ້າອອກ ຕະເບິນສົບອາ ຕະເບິນສົບອານີ້ບໍ່ໄດ້ໃສ່ຊົງເນາະ. ບໍ່ໄດ້ໃສ່ເສື້ອ ບໍ່ໄດ້ໃສ່ເສື້ອໃສ່ຊົງ. ພານ້ອງອອກໄປຫຼິ້ນທາງອື່ນໄປລູກ ໃຫ້ເຂົາອອກເບິດເລີຍເດັກນ້ອຍທາງນັ້ນເດີ. ພໍ່ເຖົ້າເພິ່ນກໍມາເດ້ພີ່ນ້ອງ. ພໍ່ກວ້າງ ພໍ່ເຖົ້າເຈົ້າຫາກໍມາ ຫຼືວ່າມາແຕ່ວານນີ້? ມາແຕ່ວານ. ລາວບໍ່ໄດ້ເມືອເລີຍ? ບໍ່. ແມ່ນ ພີ່ນ້ອງມາເຝົ້າລູກສາວລາວກໍບໍ່ຕິ. ມື້ນີ້ອ້າຍມີໂຕະນັ່ງມາໃຫ້ເຈົ້າເດີ. ໂດຍ ນີ້ໂຕະນັ່ງເຈົ້າກັບຕຸ່ມໄດ໋ນີ້. ໂດຍ. ທາງ FC ຜູ້ໃຫຍ່ເພິ່ນນະ ຜູ້ທີ່ເພິ່ນໃຫ້ພາໃຫ້ເຈົ້າໄປກວດເປັນຫຍັງ ທີ່ເພິ່ນຊື້ປົງຊື້ປາແຫຼະ ແຕ່ວ່າເພິ່ນຍັງບໍ່ທັນໄດ້ໃຫ້ເປີດເຜີຍນະ ກໍເອົາຕາມຜູ້ໃຫຍ່ເພິ່ນບອກ. ຄັນຜູ້ໃຫຍ່ບາງຄົນເພິ່ນໃຫ້ເປີດ ບິລີກໍເປີດ, ຄັນເພິ່ນວ່າບໍ່ໃຫ້ເປີດ ບິລີກໍບໍ່ເປີດ, ຄັນເພິ່ນໃຫ້ແຈ້ງ ເຮົາກໍແຈ້ງ ອີງຕາມຄວາມສະດວກຂອງເພິ່ນ ພີ່ນ້ອງເອີຍ. ດຽວຍ່າງໄປຫາເມຍເຈົ້າກ່ອນປະ. ດຽວໄປເບິ່ງຕຸ່ມກ່ອນ. ມາຫາພີ່ນ້ອງເອີຍ ມາຫານ້ອງຕຸ່ມນ້ອງກວາງຄືເກົ່າ. ບໍ່ໄດ້ມາສອງສາມມື້ພີ່ນ້ອງເອີຍ ລູກກໍບໍ່ສະບາຍເຈົ້າຂອງ. ດຽວຈະມາມີໂຕະນັ່ງເດີ ນີ້ນັ່ງພື້ນນີ້ພີ່ນ້ອງເອີຍ. ເພິ່ນນັ່ງໃນນີ້ເລີຍ ນັ່ງພື້ນ. ພໍ່ເຖົ້າແມ່ເຖົ້າກວາງ ພໍ່ນ້ອງຕຸ່ມ ແມ່ນ້ອງຕຸ່ມ. ລູກຕຸ່ມ ອາດຊິເປີດຜ້າເດີ ກ່ອນຈະເລົ່າບໍ່ອັນນັ້ນນະພີ່ນ້ອງເອີຍ ຕ້ອງບອກກ່ອນໄດ້ ກ່ອນຊິເປີດ. ອ້າວ ລູກຕຸ່ມນ້ອຍ ຢູ່ອີກຈັກມື້ນີ້ເບິ່ງເດີ. ຊິປິດໄດ້ເບິ່ງ ແມ່ນບໍ່? ອັນຢູ່ຈັກມື້ກ່ອນນີ້? ຮ້ອນບໍ່ຕຸ່ມ? ອ້າຍບໍ່ໄດ້ມາສາມສີ່ມື້ນະ ກໍເຫັນນີ້ ຮ້ອນເລີຍລູກເອີຍ. ສຸຂ້ອຍຢູ່ກໍປະມານ ກິນດຸຢູ່ບໍ່ນ້ຳຮ້ອນນີ້? 7 ມື້ເທົ່ານັ້ນ. ເຈົ້າກິນດຸໆເດີ ກິນດຸໆໂລດ ບໍ່ຜິດ ກິນດຸໆ ກິນໄດ້ດີ. 7 ມື້ບໍ່? 7 ມື້ບ້ານເຮົານະ ສູງສຸດເນາະ ສ່ຳນັ້ນເນາະ. ສູງສຸດແລ້ວພີ່ນ້ອງເອີຍ 7 ມື້ນະ. ນັບໂລດຈັກມື້ແລ້ວນີ້? ອັນນີ້ 2 ທິດ ໂອ້ ພີ່ນ້ອງ ບໍ່ຮອດດອກ 2 ທິດຢູ່. ຄັນວ່າ 2 ທິດຄືກວາງເວົ້ານີ້ ຫ້ວຍ ຢາກວ່າດົນເດ້ 2 ທິດ. ດົນ. ຫ້ວຍ ຢາກວ່າເຄິ່ງເດືອນເນາະ. ບໍ່ມີໃຜຮູ້ ຢູ່ແຕ່ ທິດໜຶ່ງ 14 ມື້ ຢາກວ່າເຄິ່ງເດືອນ. ເບິ່ງພີ່ນ້ອງ ເຕົາໄຟເພິ່ນກໍຈະ ໂອ້ ຮ້ອນເດ້. ຄົນເກົ່າແຫຼະ ມີແຕ່ ອົດທົນເດີຕຸ່ມເດີ. ບັດແລ້ວກໍດີລູກ. ຄົນໃໝ່ແຫຼະປະມານ 7 ມື້. ມັນບໍ່ຮູ້ຫຍັງນະ. ພີ້ແມ່ ຫັນໜ້າມາທາງພີ້ ຄັນນັ່ງນີ້. ຮ້ອນ ເບິ່ງເຫື່ອແຕກເຫື່ອແຕນ ໂອ້ຍ ກະບາບ. ເບິ່ງຖາມ ເອົາ ອົດທົນ ອົດທົນ. ລູກຕຸ່ມ ເບິ່ງຖາມກ່ອນພີ່ນ້ອງ. ໄປພໍ່ເຖົ້າ ມາແຕ່ວານນີ້ເນາະແມ່ເນາະ. ບໍ່ໄດ້ເມືອເລີຍເຈົ້າກໍເນາະ. ເມືອກໍເຂົາໄປເອົາອີກ. ເມືອແລ້ວກັບມາ. ເຮົາກໍ ຈະເປັນແລ້ວ ເຮັດແນວໃດນີ້ ກໍລູກສາວອີ່ຕົນເຮົານະ ຕິ ຕົນແຫຼະ ຕົນ ເອົາ ສູ້ຊົນ ບໍ່ເປັນຫຍັງດອກ. ເຮົາກໍອີ່ຕົນຫຼານແດ່. ໂອ້ຍ ເຮົາກໍໄຫ້ຄືກັນ. ໄຫ້ບໍ່? ເຮົາໄຫ້ ເມືອແຕ່ນີ້ລະໄຫ້ແຫຼະ. ບໍ່ຕິແລ້ວ ເຮັດແນວໃດຊະ? ເປັນລູກມັນນະ. ເອົ້າ ເຮັດແນວໃດຊະ? ການຈາກລາ ບໍ່ມື້ນີ້ກໍມື້ໜ້າເດ້ເອື້ອຍ ມັນ ເຮົາເວົ້າບໍ່ໄດ້ນະ ຈັກມື້ໃດມື້ໃດພຸ້ນນະ ເຮົາຢູ່ນຳກັນກໍບໍ່ຮູ້ ປົກກະຕິລະ. ຮ້ອນອີ່ຫຼີເນາະ. ໂດຍ. ໂອ້ ໄດ້ໂຕະໄດ້ຕັ່ງໃໝ່ແລ້ວກວາງ. ມັກບໍ່ກວາງມື້ນີ້? ງາມເລີຍເນາະ. ໂອ້ ເບິ່ງສີມັນກໍກິນຂາດເລີຍພີ່ນ້ອງ. ສີແດງກວາງເອີຍ. ຈັບ ບໍ່ໜັກ ປະມານ 20 ປາຍໂລໜຶ່ງນະ. ໂອ້ ນີ້ ຄັກບໍ່? ອັນໂຕະນັ່ງກິນເຂົ້າກິນນ້ຳ ໂອ້ ສຳບາຍ. ພີ່ນ້ອງ ຍໍໂຕະ. ມາຍໍກັບອ້າຍນີ້. ເອົາ ຍົກຜູ້ດຽວ ເອົາໄປ. ໂອ້ ບໍ່ໜັກ ບໍ່ໜັກປານໃດນະ ບໍ່ເບົາເດ້ນະນີ້ນະ. ບໍ່ເບົາ ປະມານ 20 ປາຍໂລພີ່ນ້ອງ. ກະຕັ້ງຮົ່ມລຳໄຍແລ້ວເຢັນດີ. ໄດ້ໂຕະໃໝ່ພີ່ນ້ອງເອີຍ ຊິບ່າວວິລລີເພິ່ນຊື້ມາ. ໄປ ເອົາໂຕະມາໃສ່ບັດນີ້ ດຽວເອົາໂຕະມາໃສ່ ຈັກຈັດໃໝ່. ນາຍບິລລີເປັນຄົນຈັດແຈງຊື້ເລີຍ ແຕ່ຜູ້ໃຫຍ່ເພິ່ນວ່າສຸດແລ້ວແຕ່ບິລລີ ບິລລີກໍວ່າຢາກໄດ້ໂຕະນີ້ແຫຼະ ວ່າມານັ່ງ. ຕຽງບໍ່ມີໝົດເນາະ ຕຽງ ໂຕະເປັນຕຽງໝົດ ໄດ້ແຕ່ໂຕະ ແບບນີ້ແຫຼະສະບາຍກວ່າ ຄັກເລີຍ ມີໂຕະມີຕັ່ງ. ເອົາຫາມໃສ່ເດີພໍ່ ນັ້ນ ໂອ້ ບໍ່ ເຈົ້າຢູ່ທາງໜ້າກ່ອນ ທາງໜ້າ ບໍ່ໃຫ້ພໍ່ເຖົ້າຫາມດອກ ຫາມດອກ. ຄັກແລ້ວກວາງມື້ນີ້ເນາະ ໄດ້ໂຕະໃໝ່ພີ່ນ້ອງ ຕັ້ງໃສ່ຮົ່ມລຳໄຍນີ້ ໂອ້ຍ ເຢັນໝົດມື້ເລີຍ. ກິນເຂົ້າກິນນ້ຳນີ້ເລີຍ ສະບາຍ. ຄັກໆໆ ພີ່ນ້ອງ ພໍດີເລີຍບໍ່ ບ່າວວິລລີ? ພໍດີເລີຍເນາະ ໂຕະກັບຕັ່ງ ແທ້ ເອົາອັນນັ້ນມາເຊັດບັດນີ້ ເອົາຜ້າ ເອົາແພ ເສື້ອຂາດເສື້ອເກົ່າ ຈັ່ງນຳມາເຊັດ ຄັນຈຸ່ມນ້ຳເລີຍ ປໍ ອັນນັ້ນກວາງ ຕຶກນ້ຳໜ້ອຍໜຶ່ງເດີ ຈຸ່ມນ້ຳໜ້ອຍໜຶ່ງເສື້ອນະ ໃຫ້ມັນຂີ້ຝຸ່ນມັນອອກ ມີບ່ອນນັ່ງແລ້ວບັດນີ້ ເນາະ ໄຄແນ່ອັນນີ້ເນາະ ໄຄແນ່ລະ ນ້ອງຕຸ້ມນະພີ່ນ້ອງເອີຍ ນ້ອງຕຸ້ມລາວເຊົາຢູ່ໄພຢູ່ຫຍັງ ລາວກໍມີບ່ອນນັ່ງຫຼິ້ນກັບຜົວລາວນະ. ມັນຊິເຢັນໝົດມື້ເດ້ ຮົ່ມລຳໄຍ. ເຢັນຄັກ ນີ້ເປັນຮົ່ມໃຫຍ່ ມາແຕ່ລະມື້ເຫັນເຂົາເຈົ້ານັ່ງຂີ້ດິນ ນັ່ງຂີ້ດິນຢູ່ຕົ້ນເຂົາເຈົ້າ ພີ່ນ້ອງເອີຍ. ເອົາໂຕເປັນຕຽງບໍ່ມີເນາະ ໝົດເນາະ ໂຕນັ້ນເນາະ ໂຕເປັນຕຽງ. ດີກວ່າ ໂອ້ ແບບນີ້ແຫຼະດີເນາະ ດີກວ່າຕຽງ ກິນເຂົ້າກິນນ້ຳກັນສະບາຍ ເຮົານັ່ງໄດ້ເລີຍ. ຕຽງເຮົາໄດ້ນັ່ງແຕ່ ແມ່ນ ດຽວເດ້ ໃຜຢາກນອນກໍນອນໄດ້ ຍາວ. ໄດ້ ໄດ້ເນາະ ເຊັດໂລດ ເອົາຂີ້ຝຸ່ນມັນອອກຊີ້ນະ ເຈົ້າເຊັດເດີ ແຕ່ລະມື້ເດີ ອະນາໄມເດີ ເພິ່ນຫາໃຫ້ແລ້ວເດີ ໄດ້ ໂອ້ ອະນາໄມ ບັດຊິນັ່ງແລ້ວເຈົ້າຫາແນວມາເຊັດໂລດແຕ່ລະມື້ ມັນຈັ່ງບໍ່ເປື້ອນເຈົ້າ. ນັ້ນເດ້ ເຫັນບໍ່ ຄັກແລະສີນີ້ເນາະ ກວາງເນາະ. ໄຄແນ່ບໍ່? ສະບາຍສີອັນນີ້ອີກ ໂອ້ຍ ກວາງ ໄດ້ລະ ສ່ຳໃດສ່ຳໜຶ່ງກະ ເພິ່ນເຊັດ ເພິ່ນອະນາໄມພີ່ນ້ອງ. ໂອ້ ໄດ້ຕາໂຕະຕັ່ງໃໝ່ ງາມ. ສີແດງຈັບໃຈ ໃສ່ນ້ຳຫຼາຍໆ ແລ້ວກໍໄດ້ກວາງ ໃສ່ນ້ຳໃໝ່ໄປ. ເອົານ້ຳມາໂລດ ຈຸ່ມມັນປຽກເລີຍລະ. ມີບ່ອນນັ່ງ ຫາກະເຂົ້າມາຍັງດົນ ຫາກະເຂົ້າມາແມ່ເຖົ້າ ພຸ້ນແຫຼະ ຕອນແລງໆ ບ່າຍໆ ພຸ້ນແຫຼະ. ໂອ້ ຍັງດົນ ຍັງດົນ. ໂອ້ ເຊັດນ້ຳແຮງໃສຄັກເນາະ ສີແຈ່ມຂະໜາດ ພີ່ນ້ອງເອີຍ. ອອກເລີຍໄດ້ ຕົບຄາບເປື້ອນ ເຫັນບໍ່ ຄາບເປື້ອນຕົວນີ້ ບາງອັນມັນກໍບໍ່ໄດ້ອອກເລີຍ. ເຊັດນ້ຳແລ້ວຮຽບຮ້ອຍ ເຊັດນ້ຳແລ້ວອອກຄັກ ຂີ້ຝຸ່ນຈັບ. ອາກວາງນີ້ເຮັດວຽກເກັ່ງເນາະ ໄປຕັດໄປລ້າງລົດ. ໂອ້ ດຸເດ້ ດຸເດ້ພີ່ນ້ອງເອີຍ. ໄດ້ແລ້ວກວາງ ເຊັດຕົວນີ້ອີກ. ໂຕະໄດ້ຕັ່ງ ຫ້ວຍ ໝູ່ຄູ່ພີ່ນ້ອງຍັງມານັ່ງນຳຫຼາຍ ຍັງມານຳຫຼິ້ນຕະຫຼອດແລ້ວກວາງ. ອ້າວ ຕັດສົ້ມຕັດທ່ຽງ ຕຳສົ້ມຕຳອັນນັ້ນ ໂອ້ຍ ແຊບນະ ມີໂຕະມີຕັ່ງ ສະບາຍ ມີໂຕະນັ່ງກິນ ສະບາຍແລ້ວເນາະ. ສະບາຍ. ມັນເຂົ້າກັບບັນຍາກາດ ໂຕະເນາະ. ໂຕະອັນນີ້ມັນຢູ່ໄດ້ດົນ ໄດ້ທົນແທ້ ໄດ້ໂຕະໄມ້ເດ້. ເກົ້າອີ້ ທົນ ຢ່າງດົນໄປມັນຢາກຫັກ ອັນນີ້ ໂອ້ ຢູ່ດົນໄດ້ເກົ້າອີ້ໄມ້. ຖືກຝົນຢາກຜ່ອຍແລ້ວເກົ້າອີ້ຢ່າງ. ໄອ້ ໂອ້ ເຂົາທາອັນສີແລ້ວນີ້ ຖືກຝົນກໍສະບາຍແລ້ວນີ້ນະ. ແໝ ໄດ້ໂຕະແລ້ວ. ຍັງອີກເດ້ກວາງ ແຕ່ລະມື້ເຈົ້າຕ້ອງປັດເດີ ນ້ອງ ໃບໄມ້ນີ້ເດີ. ໂດຍ. ບໍ່ນັ່ງແທ້ໆເດ້ນີ້ ສະບາຍ ປັດມັນແປນ. ລາວປັດແປນໄປເລີຍ. ເອີ ອັນນີ້ມັນຫຼົ່ນໃໝ່ພີ່ນ້ອງ ຖືກໄປມັນ ຄູ່ມື້ເລີຍແຫຼະ. ເຈົ້າປັດຄູ່ມື້ເລີຍ ເຮັດຄືຢູ່ວັດເລີຍນະ ເຫັນບໍ່ ຍາພໍ່ຢູ່ວັດເພິ່ນດຸເດ້. ອັນນີ້ມັນນ້ຳໜ້ອຍໂພດ. ເຊັດບໍ່ ອອກຄັກນີ້. ໂອ້ຍ ເທົ່າໃດປີນີ້ກວາງ ຊ່ຳຊິນັ່ງ. ເຂົ້າເບິດເລີຍບໍ່ກວາງເຈົ້າ? ໝົດເລີຍ ແຕ່ຊື່ໆນີ້. ເຂົ້າກິນນະເບິດແລ້ວ. ໝົດແລ້ວ. ແມ່ນລະ ແຂກຄົນມານີ້ຍໍເຂົ້າຍໍນ້ຳໄດ້ບ້ານເຂົາບໍ່ຕິ. ໝົດເຜັດໝົດ. ໂອ້ ຢູ່ຫຼາຍມື້ພໍແຮງເນາະ. ເບິດເຂົ້າຫຼາຍສອບຢູ່ແລ້ວ. ສອງທິດ. ຫາກຄັນບໍ່ ຄືຄັນມີແນວກິນເຮົາກໍຢູ່ຫຼາຍ ເຮົາຢູ່ນຳກະແຈ້ງ. ຄັນວ່າບໍ່ມີກໍໝູ່ກໍເມືອແລ້ວເນາະ. ແນວນັ້ນແບບວ່າ ຊຸມື້ນີ້ແຫຼະພີ່ນ້ອງເອີຍ ມີຢູ່ມີກິນຄົນພີ່ນ້ອງຫຼາຍ. ໄປໄວ້ຄຸເຈົ້າບັດນີ້. ພັກແລ້ວ ແນວມັນນັ່ງ ຫ້ອງ ວ່າຈະເພິ່ນເຊັດ ຂໍອະນຸຍາດນັ່ງກ່ອນເຈົ້າຂອງເດີ ເພິ່ນເຈົ້າຂອງເພິ່ນນັ່ງກ່ອນ. ໂອ້ ຫຍັບເອົາອີກກ່ອນ ແຄບໂພດ ເບິ່ງເດີ ອາ ຢາແລ້ວ. ເອີ ພີ່ນ້ອງ ໄອ້ເຖົ້າ ເອົາແພຂາດ ເອົາເສື້ອ ມານັ່ງພີ້ກໍໄດ້ ທີ່ມັນຢູ່ຮົ່ມມີບ່ອນນັ່ງແຫຼະ ມານັ່ງໂລດ. ເອີ ມາພີ້ ມາພີ້ ມາລອງເຖົ້າໃໝ່ເບິ່ງດູ. ສະບາຍແລ້ວກວ່າເອີຍ. ນີ້ທາງນີ້ມັນແຫ້ງແລ້ວ ທາງນີ້ຍັງບໍ່ແຫ້ງ ແລ້ວກໍນັ່ງພີ້ ນັ່ງຂີ້ດິນຂີ້ລວກກັບພໍ່ເຖົ້າກັບແມ່ເຖົ້າເອົາກວ່າ. ແມ່ນ. ມັນບໍ່ມີສາດມີຫຍັງພີ່ນ້ອງເອີຍ. ບໍ່ມີສາດທີ່ ນັ່ງຢູ່ຮົ່ມເຢັນ. ນອນຢູ່ດິນນັ້ນແຫຼະ. ນອນຢູ່ຂີ້ດິນເລີຍບໍ່? ແມ່ນແຫຼະ. ເອີ ໂອ້ຍ ນອນຢູ່ຂີ້ດິນເລີຍພີ່ນ້ອງ. ນອນບໍ່ຫຼັບເນາະ. ມື້ນີ້ຊິໄດ້ເຂົ້າເມືອບ້ານບໍ່? ພວກເຈົ້າເຂົ້າເມືອບໍ່? ເມືອມາແລງນັ້ນ ມື້ອື່ນມາອີກແຕ່ເຊົ້າ. ເອີ ເມືອຕອນແລງ ຕອນເຊົ້າເຂົ້າມາອີກ. ຄືນນີ້ນອນຢູ່ນີ້ເລີຍ. ຄືນນີ້ນອນພີ້ ບໍ່ໄດ້ກັບເລີຍ. ແມ່ເຖົ້ານີ້ຍັງເຫງົານອນຢູ່ເດ້ ຢາກນອນແລ້ວ ນອນບໍ່ອີ່ມ. ກວາງເດ້ ຜູ້ນາງນ້ອຍ ຜູ້ເປັນໄຂ້ ໄດ້ນອນຢູ່ຄືນນີ້? ໂທມາຢູ່ບໍ່? ໄດ້ນອນ. ເອີ ນອນກະນອນໜ້ອຍໜຶ່ງເນາະ. ເອີ ແຮງ ນອນໜ້ອຍ ເອີ ບໍ່ໄດ້ນອນຫຼາຍ. ເອີ ປະເມຍເດ້. ຄັນບໍ່? ເຝົ້າຕະຫຼອດເດ້. ອາບນ້ຳມັນຫ້ວຍບໍ່? ນ້ຳຫ້ວຍ. ນອນຍິ້ມໜຶ່ງແລ້ວກໍລຸກ ລຸກມາແລ້ວກໍເບິ່ງຟອກເບິ່ງໄຟນັ້ນແຫຼະ. ໄຟໂຕ ເອີ ໝໍ້ກຳໝໍ້ນະ ບໍ່ໃຫ້ມັນຂາດໄຟ. ເຂົາຖິ້ມອັນນັ້ນອັນນີ້ລົງນ້ຳ ມັນນຳ ຖ່ານຍັງໝົດ ເອີ ຖ່ານຍັງໝົດແລ້ວ ຕື່ມຖ່ານ ຕື່ມອັນນັ້ນ. ນີ້ເຮົາຊິບອກເດີ ເລີຍ. ເອີ ຫຼາຍຄົນ ສົມມຸດວ່າມັນເປັນຫ້ວຍແມ່ນບໍ່? ມັນເປັນຂີ້ດິນແມ່ນບໍ່? ຂີ້ດິນແຫຼະ ມັນມີຫ້ວຍ ຕັກຫ້ວຍເລີຍ. ຂຸດຕື້ນໆນະ ບໍ່ໄດ້ຂຸດເລິກດອກ ມັນອອກເອງດອກ ແບບນ້ຳໃນ ຫ້ວຍ ນ້ຳຄຳນະ ສະໄຕວ່ານ້ຳຄຳ. ແມ່ນ. ແຊບໄດ໋ ມັນຫອມເດ້ນ້ຳ ໃຄກໍກິນນ້ຳຫ້ວຍໄດ໋. ອັນນີ້ຈັກເຂົາຖິ້ມຫຍັງລົງຫ້ວຍ. ເອີ ລົງຫ້ວຍ ລົງ ໂອ້ ເປື້ອນ ເປື້ອນຫ້ວຍ ໄປເລີຍ ນ້ຳບໍ່ຮູ້ຫຍັງ. ຂຸດໂລດແລ້ວແມ່ ມັນອອກນະ. ນັ່ງຂ້າງກໍໄດ້ ມານັ່ງຂ້າງເຖົ້າພີ້. ເອີ ແມ່ເພິ່ນມານັ່ງຂ້າງກໍໄດ້. ໄດ້ບໍ່? ເປັນໄດ້ບໍ່? ເອີ ຂ້າມໂລດ. ເອີ ເຮັດວຽກແລ້ວນ້ອງຫຼານນ້ອຍນະ. ຄ່ຳບໍ່? ຕອນຄ່ຳບໍ່? ເອີ ຄ່ຳ. ເອີ ໂອເຄ ເອົາ ເຮົາຖາມໄດ້ຊ່ຳນັ້ນແຫຼະ ບໍ່ຢາກຖາມຫຼາຍນະ ຢູ່ແຕ່ຊ່ຳນັ້ນແຫຼະ. ບັດນີ້ຫາພີ່ນ້ອງເອີຍເນາະ ທາງນ້ອງຕຸ້ມນີ້ຊິໄດ້ຢູ່ໃຜນີ້? ມື້ນີ້ມື້ທີສີ່ບໍ່? ມື້ທີສາມແມ່? ເບິ່ງ ເອົາໄມ້ມາດູກ່ອນ ຊິເອົາໄມ້ໃຫ້ແມ່ເຖົ້າ. ໂທດເດີແມ່ເດີ ດຽວເຮົາໜີບໄມ້ເດີ. ອັນ ສາມມື້ນີ້ບໍ່ ຫຼື ສີ່ມື້ນີ້ວະ? ສາມ. ສາມມື້ນີ້. ສາມມື້ນີ້. ສາມມື້ນີ້ກະ ຄັນໄລ່ໃສ່ກະຊິຍັງອີກປະມານຫ້າມື້ເນາະ. ຫ້າມື້ ຊ່ຳນັ້ນກະເປັນແປດມື້ພຸ້ນເດ້ນະ. ແມ່ນແລ້ວ ແປດມື້ຖືວ່າຫຼາຍເດ້. ບ້ານເຮົາຢູ່ກະສູງສຸດເຈັດມື້ເນາະ ຄົນອອກໃໝ່ ສູງສຸດເຈັດມື້ ເຈັດມື້ແລ້ວສຸດໆເລີຍແຫຼະ. ແຕ່ວ່າເຂົາບໍ່ໄດ້ຢູ່ໄພເດ້ນີ້ ລາວນັ່ງກະຊ່ຳຢູ່ໄພແລ້ວ ມັນອູດລາວຕະຫຼອດເດ້. ແມ່ນ. ມັນອົບຕະຫຼອດເລີຍ ຈັກສາດຈັກຫຍັງນະ. ສ່ວນຫຼາຍນະຫ້າມື້ ບ້ານຂ້ອຍຫ້າມື້ ຄັນວ່າເຈັດມື້ ອາທິດໜຶ່ງວ່າສຸດໆແລ້ວ ດົນແລ້ວ ຫຼາຍແລ້ວ ດົນແລ້ວ ເອີ ກໍເຈັດມື້ນະ. ດົນແລ້ວ ມັນບໍ່ໄດ້ເຮັດວຽກຫັ້ນ ມັນຢູ່ດົນ. ແບບບໍ່ໄດ້ເຮັດວຽກເຮັດງານແລ້ວຢູ່ດົນເນາະ. ນອນ ມັນເຮັດວຽກກະບໍ່ດົນເນາະ. ຄືເຮົາຢູ່ແຕ່ຕະກີ້ ສາມມື້ເຮົາອອກໄປອາບນ້ຳຢູ່ຫ້ວຍໂລດ. ເອີ. ສາມມື້. ກິນນ້ຳບໍ່ໄຫວ. ກິນນ້ຳ ມັນບໍ່ແຮງກິນນ້ຳ. ພີ່ນ້ອງເອີຍເນາະ ເຈົ້ານີ້ທ່ຽວເມືອທ່ຽວມາຢູ່ນີ້ເນາະ. ທ່ຽວແລ້ວ. ຢູ່ພຸ້ນກໍລູກນ້ອຍເນາະ. ມັນນອນນີ້ ມັນນອນຢູ່ນີ້. ເຮົາຈະເມືອເອີຍ. ໃຜເມືອສົ່ງ? ລູກເຂີຍເມືອສົ່ງ? ລູກເຂີຍໄປເອົາເຮົາ. ກວາງນີ້. ເອົາກວາງລົດໃສໄປເອົາ? ຢືມລົດເຂົາບໍ່? ຢືມລົດ ຢືມລົດເຂົາ. ຢືມລົດເຂົາໄປເອົາແມ່ເຖົ້າພີ່ນ້ອງ. ໄດ້ອາບແລ້ວບໍ່ນ້ຳນີ້? ເບິ່ງພີ່ນ້ອງ ທຸກຄົນເບິ່ງອາບນ້ຳ. ຕອນແລງຈັກໜ້ອຍນີ້ກໍພໍ່ເຖົ້າແມ່ເຖົ້າຢູ່ແນວນີ້ ວ່າງໆ ກໍບໍ່ໄດ້ມີວຽກຫຍັງ ກໍລົງໄປຫາອາບນ້ຳ. ອາບນ້ຳອາບໃນແຫຼະ ມາໝູ່ຄູ່ມາຫຼິ້ນຫຼາຍຄົນເດ້. ມັນຊື່ນ ນອນຊື່ນນັ້ນອາບນ້ຳ. ບໍ່ໄດ້ອາບນ້ຳຫົກມື້ແລ້ວ. ປາໂທ້ ພີ່ນ້ອງ ຫົກມື້ບໍ່ດົນວ່າ. ບໍ່ດົນ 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 ສົມ.